ສະບາຍດີທຸກຄົນເນາະ. ສຳລັບຄລິບນີ້ຈະພາທຸກຄົນມາເບິ່ງວິທີແກ້ໄຂເນາະ ສະຕໍຣີບໍ່ມີເພງໄທເນາະ. ເວລາເຮົາເຂົ້າໄປມັນກໍຈະເປັນແນວນີ້ເນາະ, ມັນມີແຕ່ເພງສາກົນ, ມັນມີແຕ່ເພງບໍ່ຫຼາຍເນາະ, ເພງຈະບໍ່ຫຼາຍ. ເວລາເຮົາພິມໄປກໍຈະບໍ່ຂຶ້ນນະ ເວລາພິມເພງໄທເນາະ. ຫຼາຍຄົນກໍອາດຈະຮູ້ແລ້ວແຫຼະ ເພາະວ່າມີຫຼາຍຄົນຖາມເຂົ້າມາຫຼາຍນະນີ້ນະ. ລູກຄ້າກໍມາຖາມຢູ່ໜ້າຮ້ານ ແຕ່ວ່າຍັງບໍ່ທັນເຮັດໄດ້ ຍັງຄົ້ນຄວ້າຫາ. ສຳລັບມື້ນີ້ແມ່ນເຮັດໄດ້ແລ້ວເນາະ. ສຳລັບວິທີການເຮັດກໍມາເບິ່ງກັນເລີຍເນາະ. ໂຕນີ້ເຮົາຈະໃຊ້ອັນໂທລະສັບແອນດຣອຍເນາະ. ສຳລັບຜູ້ໃດໃຊ້ໄອໂຟນຢູ່ກໍສາມາດເຮັດໄດ້ຄືກັນເນາະ, ແຕ່ວ່າເຮົາຈະໃຊ້ອັນແອນດຣອຍເຮັດ ມັນຈະງ່າຍກວ່າເນາະ. ເອົາ ກ່ອນອື່ນໝົດເຮົາເຂົ້າມາເພລສະໂຕ ແລ້ວພິມຄຳວ່າເນາະ ເຟກຈີພີເອສ ເບິ່ງຕາມວິດີໂອນີ້ເລີຍເນາະ. ແລ້ວກໍກົດຄົ້ນຫາ ແລ້ວມັນກໍຈະອອກມາຫຼາຍອັນ ໃຫ້ເຮົາເລືອກໂຕທີສອງເນາະ. ແລ້ວກໍກົດຕິດຕັ້ງໄປເລີຍ. ເອົາ ຫຼັງຈາກທີ່ວ່າເຮົາຕິດຕັ້ງແອັບໄດ້ແລ້ວ ເຮົາກໍອອກຈາກເພລສະໂຕແລ້ວເນາະ, ແລ້ວກໍໄປຕັ້ງຄ່າກັນເລີຍເນາະ. ຫຼັງຈາກນັ້ນກໍໃຫ້ເລື່ອນຂຶ້ນໄປຈົນສຸດເລີຍເນາະ. ບາງລຸ້ນມັນຈະຢູ່ເທິງເນາະ, ແຕ່ວ່າລຸ້ນນີ້ມັນຢູ່ລຸ່ມສຸດເນາະ. ໃຫ້ແຕະເຂົ້າໄປຄຳວ່າກ່ຽວກັບອຸປະກອນເນາະ. ສຳລັບບາງລຸ້ນແມ່ນຈະແມ່ນກ່ຽວກັບໂທລະສັບເນາະ, ກໍຄືກັນຫັ້ນແຫຼະ, ກໍກົດເຂົ້າໄປເລີຍເນາະ. ຫຼັງຈາກນັ້ນໃຫ້ເຮົາຊອກຫາຄຳວ່າອັນເວີຊັນເນາະ, ຈາກນັ້ນກໍກົດເຂົ້າໄປເລີຍເນາະ. ຫຼັງຈາກນັ້ນໃຫ້ເຮົາໄປກົດເນາະ ອັນໝາຍເລກບິດເນາະ, ກົດປະມານຢ້ຳໆໆ ປະມານເຈັດແປດເທື່ອເນາະ, ເພື່ອອັນເປີດໂໝດອັນພັດທະນາຊອບແວກ່ອນເນາະ. ຫຼັງຈາກນັ້ນເຮົາກະອອກມາ ແລ້ວໃຫ້ໄປຊອກຄຳວ່າການຕັ້ງຄ່າລະບົບເນາະ, ແລ້ວກະແຕະເຂົ້າໄປ ແລ້ວເລື່ອນຂຶ້ນ ເລື່ອນຂຶ້ນ ເລື່ອນຂຶ້ນ ເລື່ອນຂຶ້ນຈົນຈ້ຳເລີຍເນາະ. ແລ້ວໃຫ້ເຂົ້າໄປກົດເລືອກຄຳວ່າຕົວເລືອກສຳລັບນັກພັດທະນາແອັບເນາະ, ໂຕທີສອງທີ່ວ່ານັບຈາກລຸ່ມສຸດມາເນາະ. ຫຼັງຈາກນັ້ນກະກົດເຂົ້າໄປເນາະ, ແລ້ວກະເລື່ອນຊອກຫາຄຳວ່າເລືອກແອັບຈຳລອງເນາະ. ສະຖານທີ່ກໍຄືເລືອກຕຳແໜ່ງເນາະ, ໃຫ້ເຮົາກົດເລືອກແອັບທີ່ວ່າເຮົາໂຫຼດມາຫວ່າງກີ້ເນາະ, ກໍຄືແອັບອັນເຟກຈີພີເອສຫັ້ນເນາະ. ເອົາ ຂັ້ນຕອນຕໍ່ໄປແມ່ນໃຫ້ເຮົາອອກເລີຍເນາະ, ອອກແລ້ວກະເຂົ້າແອັບໂຕທີ່ວ່າເຮົາໂຫຼດມາເນາະ, ເຟກຈີພີເອສນີ້ເຂົ້າໄປ. ຫຼັງຈາກນັ້ນກະໃຫ້ເຮົາຊອກເລື່ອນໄປຫາຄຳວ່າປະເທດໄທເນາະ, ເລື່ອນໄປຫາແຜນທີ່ປະເທດໄທ. ເອົາ ຫຼັງຈາກທີ່ວ່າເຮົາຊອກເຫັນແລ້ວເນາະ, ເຮົາກະກົດແຕະເຂົ້າໄປອັນຕຳແໜ່ງໃດຕຳແໜ່ງໜຶ່ງຂອງປະເທດໄທຫັ້ນເນາະ. ຫຼັງຈາກນັ້ນກະມາກົດແລ່ນໂຕອັນຢູ່ເບື້ອງຂວາມືນີ້ເນາະ, ໂຕເບື້ອງຂວາມື ໃຫ້ມັນຂຶ້ນເປັນສີແດງແບບນີ້ແຫຼະ, ໂຕອັນລຸ່ມສຸດຂວາມືເລີຍເນາະ, ກົດເຂົ້າໄປເລີຍ. ເອົາ ຕໍ່ໄປແມ່ນໃຫ້ເຮົາອອກຈາກແອັບເລີຍ, ອອກຈາກແອັບແລ້ວກະເຂົ້າເຟສບຸກ ເພື່ອໄປເທສລອງເບິ່ງວ່າມັນໄດ້ຫຼືບໍ່ໄດ້ເນາະ. ຈາກນັ້ນກໍເຂົ້າໄປສະຕໍຣີ ແລ້ວກໍໄປເລືອກຮູບພາບ ຫຼື ວິດີໂອເນາະ, ເພື່ອມາລອງເບິ່ງ, ກໍລອງເລືອກເພງເບິ່ງເນາະ. ກໍຈະຂຶ້ນມາແບບນີ້ ສະແດງວ່າຍັງບໍ່ໄດ້ເນາະ, ສະແດງວ່າຍັງບໍ່ໄດ້. ເພາະສະນັ້ນເຮົາອອກຈາກແອັບໄປກ່ອນ. ກໍລະນີຖ້າວ່າມັນບໍ່ໄດ້ເນາະ, ບໍ່ໄດ້ ເຮົາເຂົ້າໄປຕັ້ງຄ່າເນາະ. ຫຼັງຈາກນັ້ນໃຫ້ໄປເລືອກຄຳວ່າເນາະ ແອັບເນາະ, ແລ້ວກໍກົດເຂົ້າໄປເລີຍ. ຕໍ່ໄປໃຫ້ເຮົາກົດເຂົ້າໄປຄຳວ່າຈັດການແອັບເນາະ. ຕໍ່ໄປໃຫ້ເຮົາຊອກຫາຄຳວ່າເຟສບຸກເນາະ, ຫຼືວ່າພິມຄົ້ນເອົາເລີຍກໍໄດ້ເນາະ, ວ່າເຟສບຸກ ຂຶ້ນມາແລ້ວກໍແຕະເຂົ້າໄປເນາະ, ແຕະເຂົ້າໄປທີ່ຄຳວ່າເຟສບຸກ. ຫຼັງຈາກນັ້ນໃຫ້ແຕະເຂົ້າໄປຄຳວ່າສິດທິເນາະ, ແຕະເຂົ້າໄປຄຳວ່າສິດທິ ແລະ ຫຼັງຈາກນັ້ນໃຫ້ເລື່ອນຂຶ້ນເນາະ, ເລື່ອນຂຶ້ນແລ້ວແຕະເຂົ້າໄປທີ່ວ່າຄຳວ່າຕຳແໜ່ງ ແລ້ວເປີດອະນຸຍາດເນາະ ໃຫ້ໃຊ້ແອັບນັ້ນ ໂຕເທິງຫັ້ນເນາະ. ຫຼັງຈາກນັ້ນກະແມ່ນໃຫ້ອອກເລີຍເນາະ, ປັດອອກໄປໃຫ້ໝົດເລີຍ. ຫຼັງຈາກນັ້ນແມ່ນໃຫ້ເຮົາເຂົ້າໄປເຟສບຸກຄືເກົ່າເນາະ, ແລ້ວກະໄປລອງເບິ່ງວ່າມັນໄດ້ຫຼືບໍ່ໄດ້ບາດນີ້. ກົດເຂົ້າໄປທີ່ວ່າສ້າງສະຕໍຣີເນາະ, ແລ້ວກະເລືອກຮູບເລືອກວິດີໂອກໍໄດ້ເນາະ. ມັນເຂົ້າໄປໜ້ານີ້ແລ້ວ ກໍລອງກົດໄປເບິ່ງເພງເບິ່ງເນາະ, ແລ້ວກະໄປພິມຄຳວ່າເພງໄທຂຶ້ນມາເບິ່ງເນາະ. ນີ້ມັນກໍຈະຂຶ້ນມາແລ້ວເນາະ, ມາແລ້ວເນາະ. ກໍຈະມີເພງໄທຂຶ້ນມາເຕັມທີ່ເລີຍ, ໃຫ້ເຮົາເລືອກເອົາຫຼາຍໆ. ເອົາ ສຳລັບວິທີການເຮັດກະຊິມີແຕ່ພຽງເທົ່ານີ້ເນາະ. ກະຫຼາຍຄົນກະຊິອາດຈະວ່າສັບສົນວຸ່ນວາຍແດ່ເນາະ, ເພາະວ່າມັນແຕ່ລະຄົນໃຊ້ໂທລະສັບຍີ່ຫໍ້ບໍ່ຄືກັນເນາະ. ບາງຄົນກໍໂອບໂປ ບາງຄົນກໍວີໂວ ໄປຈັ່ງຊີ້ນະ, ມັນມີຫຼາຍລຸ້ນໂທລະສັບເນາະ. ສຳລັບໂຕຂ້ອຍໃຊ້ນີ້ແມ່ນເປັນໂອບໂປເນາະ. ເອົາ ສຳລັບຜູ້ໃດທີ່ວ່າໃຊ້ໄອໂຟນເນາະ ກໍສາມາດເຮັດໄດ້ຄືກັນເນາະ. ພຽງແຕ່ວ່າໃຫ້ໄປຊອກເນາະ, ໃຫ້ໄປຊອກໂທລະສັບແອນດຣອຍ ຂອງພີ່ຂອງນ້ອງຂອງໃຜກໍໄດ້ເນາະ ທີ່ວ່າມີຢູ່ໃນຫ້ອງໃນເຮືອນກໍໄດ້ເນາະ. ໃຫ້ເອົາມາລົງເນາະ, ເອົາມາລົງຊື່ເຂົ້າໃສ່ອັນໃນແອນດຣອຍຫັ້ນ ແລ້ວກະເຮັດໄປຕາມອັນຂັ້ນຕອນທີ່ວ່າຂ້ອຍເຮັດໄປນີ້ເນາະ. ແລ້ວກະຈະໄດ້ຄືກັນເນາະ. ເອົາ ສຳລັບທ່ານໃດທີ່ວ່າຍັງບໍ່ເຂົ້າໃຈກະຄ້າງຄາຢູ່ບ່ອນໃດກະຢ່າລືມຄອມເມັນເຂົ້າມາຖາມກັນແລ້ວກັນເນາະ. ຫຼືວ່າເອົາເຂົ້າມາໜ້າຮ້ານໃຫ້ເຮັດໃຫ້ເລີຍກໍໄດ້ເນາະ. ຫຼາຍຄົນອາດຈະເຮັດບໍ່ໄດ້ເນາະ ແຕ່ເບິ່ງກໍເຮັດບໍ່ໄດ້ເນາະ ເພາະວ່າກໍຊັບຊ້ອນໄດ້ໜ້ອຍໜຶ່ງເນາະ. ສຳລັບວິທີນີ້ກໍເປັນວິທີທີ່ວ່າງ່າຍທີ່ສຸດແລ້ວເນາະ. ສ່ວນຫຼາຍອີວ່າໄປເບິ່ງໃນແອັບຕ່າງໆ ກໍຈະໃຫ້ໄປເປີດ VPN ຫຍັງປະມານນັ້ນ. ຂ້ອຍເຮັດມາກໍບໍ່ໄດ້ຈັກຢ່າງເນາະ ແຕ່ວ່າວິທີນີ້ກໍຄືວິທີທີ່ວ່າໄວເນາະ ແລ້ວກໍໄດ້ຜົນທີ່ສຸດແລ້ວຕອນນີ້ເນາະ. ເອົາ ສຳລັບຄລິບນີ້ກໍຈະມີພຽງເທົ່ານີ້ເນາະ. ຖ້າວ່າບໍ່ເຂົ້າໃຈຕົວໃດກໍຄອມເມັນຖາມມາກໍໄດ້ເນາະ ຫຼືວ່າຢູ່ໄກກໍເອົາເຂົ້າມາໃຫ້ເບິ່ງຢູ່ຮ້ານເລີຍກໍໄດ້. ຮ້ານແມ່ນຕັ້ງຢູ່ກົງກັນຂ້າມກັບໂຮງຮຽນປະຖົມບ້ານຫາດດາຍເນາະ ເມືອງປາກລາຍ ແຂວງໄຊຍະບູລີເນາະ. ຢ່າລືມກໍແລ້ວກັນ ຮ້ານເຮົາຮັບສ້ອມແປງໂທລະສັບມືຖືທຸກລຸ້ນທຸກຍີ່ຫໍ້ກໍແລ້ວກັນເນາະ ປ່ຽນຈໍ ປ່ຽນຝາຫຼັງ ຫຼືວ່າສ້ອມແປງ IC ທົ່ວໄປເນາະ ຮັບລອກຈໍ ປົດລັອກປົດເມວຕ່າງໆເນາະ. ຢ່າລືມກົດຫົວໃຈ ກົດຕິດຕາມໄວ້ກໍແລ້ວກັນ.